ະຫັດສະມະປິ ເຈ ວາຈາ ອະນັດຖະປະທະສັນຫິຕາ ເອກັງ ອັດຖະປະທັງ ໄຊໂຍ ຍັງ ສຸດຕະວາ ອຸປະສະມະຕິ. ຖ້າມີວາຈາທີ່ປະກອບດ້ວຍຂໍ້ຄວາມເຊິ່ງບໍ່ເປັນປະໂຫຍດ, ແມ່ນຕັ້ງພັນຂໍ້ຄວາມທີ່ເປັນປະໂຫຍດບົດດຽວ ທີ່ຟັງແລ້ວສະຫງົບລະງັບໄດ້ປະເສີດກວ່າ. ຄຳວ່າວາຈາ ໝາຍເຖິງຄຳເວົ້າ ຫຼື ການສື່ສານທີ່ອອກມາຈາກຈິດໃຈ. ວາຈາທີ່ເປັນປະໂຫຍດນັ້ນຕ້ອງປະກອບດ້ວຍຄວາມຕັ້ງໃຈທີ່ດີ, ມີຄວາມເມດຕາ ແລະ ມຸ່ງໝາຍທີ່ຈະຊ່ອຍໃຫ້ຜູ້ຟັງເກີດປັນຍາ, ເຂົ້າໃຈສັດຈະທຳ ຫຼື ເກີດການປ່ອຍວາງຈາກຄວາມທຸກ. ການເວົ້າໂດຍປາສະຈາກຄວາມພິຈາລະນາ ຫຼື ເວົ້າສັກແຕ່ວ່າເວົ້ານັ້ນ ອາດກໍ່ໃຫ້ເກີດການຫຼົງຜິດ, ທຳໃຫ້ໃຈບໍ່ສະຫງົບ ແລະ ບໍ່ໄດ້ປະໂຫຍດໃດໆ. ຕາມຫຼັກສິນຫ້າໃນພຸດທະສາສະໜາ, ໜຶ່ງໃນນັ້ນຄືການບໍ່ເວົ້າຕົວະ ຫຼື ເວົ້າເພີ້ເຈີ້, ວາຈາທີ່ບໍ່ເປັນປະໂຫຍດ ຫຼື ວາຈາທີ່ເຮັດໃຫ້ເກີດຄວາມທຸກ, ຄວາມວຸ່ນວາຍໃຈ, ນັບເປັນການຜິດສິນຂໍ້ນີ້. ການເວົ້າພຽງສັກແຕ່ເວົ້າ ຫຼື ເວົ້າຫຼາຍເກີນໄປໂດຍບໍ່ຄຳນຶງເຖິງຄວາມໝາຍ ແລະ ຜົນກະທົບ ອາດທຳໃຫ້ເກີດບັນຫາໃນການສື່ສານ ແລະ ບໍ່ສາມາດນຳຜູ້ຟັງໄປສູ່ຄວາມສະຫງົບ ແລະ ປັນຍາໄດ້. ກົງກັນຂ້າມ, ວາຈາທີ່ເປັນປະໂຫຍດແມ່ນພຽງປະໂຫຍກດຽວ, ແຕ່ຫາກມີເນື້ອຫາທີ່ສາມາດນຳໄປສູ່ການປ່ອຍວາງຄວາມຍຶດໝັ້ນຖືໝັ້ນ ຫຼື ຊ່ອຍໃຫ້ຜູ້ຟັງເຂົ້າໃຈສັດຈະທຳ, ນຳມາເຊິ່ງຄວາມສະຫງົບໃນຈິດໃຈ, ຈະມີຄຸນຄ່າຍິ່ງກວ່າ. ນີ້ຄືການສື່ສານທີ່ສອດຄ່ອງກັບທຳມະ, ເພາະທຳມະເນັ້ນເຖິງຄວາມຈິງ, ຄວາມຖືກຕ້ອງ ແລະ ການທຳໃຫ້ຈິດໃຈເປັນອິດສະຫຼະຈາກຄວາມທຸກ. ໃນທາງປະຕິບັດ, ພຸດທະສາສະໜາສອນໃຫ້ເຮົາໃຊ້ວາຈາທີ່ປະກອບດ້ວຍຄວາມເມດຕາ, ກະລຸນາ, ມຸທິຕາ ແລະ ອຸເບກຂາ. ການໃຊ້ຄຳເວົ້າທີ່ສະແດງເຖິງຄວາມເຫັນອົກເຫັນໃຈ, ຄວາມປາດຖະໜາດີຕໍ່ຜູ້ອື່ນ ແລະ ການຮັກສາຄວາມເປັນກາງໃນຄວາມຄິດ, ນັບວ່າເປັນການສື່ສານທີ່ຊ່ອຍສ້າງຄວາມສະຫງົບສຸກແກ່ທັງຕົວຜູ້ເວົ້າເອງ ແລະ ຜູ້ຟັງ. ດັ່ງນັ້ນ, ສຸພາສິດນີ້ຈຶ່ງເນັ້ນຢ້ຳເຖິງການໃຫ້ຄວາມສຳຄັນກັບຄຸນນະພາບຂອງວາຈາຫຼາຍກວ່າປະລິມານ. ການສື່ສານທີ່ນ້ອຍແຕ່ເລິກເຊິ່ງ ແລະ ມີຄຸນຄ່າ, ສາມາດນຳພາຈິດໃຈໄປສູ່ການເຂົ້າໃຈທຳມະ, ຄວາມສະຫງົບ ແລະ ການປ່ອຍວາງຈາກທຸກ, ເຊິ່ງເປັນເປົ້າໝາຍສູງສຸດໃນພຸດທະສາສະໜາ, ຍ່ອມປະເສີດກວ່າຄຳເວົ້າຫຼາຍ ແຕ່ໄຮ້ປະໂຫຍດ.